ທີມງານລາຍເງົາຂອງພວກເຮົາເນາະ ກຳລັງເດີນທາງເຂົ້າສູ່ໂຮງແຮມ ເພາະວ່າໄປສະແດງມາແລ້ວ. ສຸໄລເດ້ ສຸໄລເດ້. ເສຍທີ ແຕ່ວ່າເຮົາບໍ່ໄດ້ຖ່າຍວິດີໂອໄວ້ ຕອນທີ່ວ່າເຮົາສະແດງ ເຮົາບໍ່ມີໂອກາດໄດ້ຖ່າຍ ກໍຂໍໂທດຂໍອະໄພ. ອາຈານເອົາເລີຍ ອາຈານເອົາເລີຍ. ເນາະ ທຸກຄົນຈະມີລາຍ ອັນນີ້ກໍທີມງານສິລະປະດົນຕີເຮົາ ອັນນີ້ກຳລັງນອນ ເພິ່ນເມື່ອຍແຮງ ກຳລັງຖ່າຍເຄື່ອງແລ້ວ. ໄອ້ຟອງ ອັນນີ້ກຳລັງກິນ. ຈິມາເຕັ້ນປາສະຫຼົບ ລະເຫັນອ້າຍນັ່ງເສີຍ ກໍເລີຍນັ້ນ ທຳມະດາອ້າຍມັກເຕັ້ນ. ອັນນີ້ໝໍ້ແຄນ. ເຂົາຂາຍ 180. ບັນຍາກາດ ບັນຍາກາດລອບເມືອງນານນິງຂອງປະເທດຈີນ. ສຽງບໍ່ດີຂໍອະໄພ ສຽງບໍ່ໃສ ອົດສາຟັງກັນແລ້ວກັນ.